ກິດຈະກຳແຂ່ງຂັນກິລາບານເຕະມິດຕະພາບ ຊິງຂັນຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ເພື່ອສ້າງຂະບວນການຕ້ອນຮັບ ແລະ ສະເຫຼີມສະຫຼອງສາມວັນສຳຄັນຂອງຊາດທີ່ກຳລັງຈະໝູນວຽນມາຮອດໃນມໍ່ໆນີ້ ຄືວັນທີ 1 ມິຖຸນາ ວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ, ວັນເດັກນ້ອຍສາກົນຄົບຮອບ 102 ປີ ແລະ ວັນທີ 5 ມິຖຸນາ ວັນສິ່ງແວດລ້ອມແຫ່ງຊາດຄົບຮອບ 27 ປີ. ທັງເປັນວັນສິ່ງແວດລ້ອມໂລກຄົບຮອບ 53 ປີ ໄດ້ຈັດຂຶ້ນໃນຕອນແລງຂອງວັນທີ 27 ພຶດສະພາ 2026 ຢູ່ທີ່ເດີ່ນບານເຕະແສງມີໄຊ ເທດສະບານໃຈກາງເມືອງປາກຊັນ ໃຫ້ກຽດເຂົ້າຮ່ວມພິທີ ພ້ອມລົງແຂ່ງຂັນຂອງທ່ານ ເລື່ອນວິໄລ ຈັນທະລະພັນ ຮອງເລຂາພັກແຂວງ, ມີຄະນະພະແນກ, ນັກກິລາຈາກສີ່ຂະແໜງຫຼັກ ກະສິກຳ ແລະ ສິ່ງແວດລ້ອມ, ທີມນັກກິລາຮ່ວມໃຈຖືກເຊີນເຂົ້າຮ່ວມ. ທີມນັກກິລາເຂົ້າຮ່ວມແຂ່ງຂັນທັງໝົດມີຫົກທີມ ຄື ທີມນັກກິລາຄະນະນຳພະແນກກະສິກຳ ແລະ ສິ່ງແວດລ້ອມ, ທີມນັກກິລາຮ່ວມໃຈ, ທີມນັກກິລາຂະແໜງປ່າໄມ້, ທີມນັກກິລາຂະແໜງສິ່ງແວດລ້ອມ, ທີມນັກກິລາຂະແໜງທີ່ດິນ ແລະ ທີມກິລາບໍລິຫານພະແນກ. ຈຸດປະສົງຂອງການຈັດການແຂ່ງຂັນກໍເພື່ອສ້າງຂະບວນການໃຫ້ຟົດຟື້ນ ແລະ ສະເຫຼີມສະຫຼອງ, ສ້າງບັນຍາກາດອັນເບີກບານມ່ວນຊື່ນ, ຮັກສາສຸຂະພາບພະລານາໄມໃຫ້ແກ່ພະນັກງານ ແລະ ຊາວໜຸ່ມນັກກິລາ ເພື່ອຕ້ອນຮັບທັງສາມວັນສຳຄັນຢ່າງເປັນຂະບວນການກວ້າງຂວາງ. ເພື່ອປູກຈິດສຳນຶກຮັກສາສິ່ງແວດລ້ອມຂອງຊາດ, ນຳໃຊ້ກິລາເປັນສື່ກາງໃນການສົ່ງເສີມ, ຮຽກຮ້ອງໃຫ້ທຸກພາກສ່ວນຫັນມາໃສ່ໃຈການປູກຕົ້ນໄມ້ ແລະ ຮັກສາສິ່ງແວດລ້ອມໃຫ້ສະອາດງາມຕາ, ເພື່ອຮັດແໜ້ນຄວາມສາມັກຄີ, ເປັນໂອກາດດີໃນການພົບປະແລກປ່ຽນ, ສ້າງຄວາມຮັກແພງ ແລະ ຮັດແໜ້ນຄວາມສາມັກຄີອັນດີງາມ ລະຫວ່າງບັນດາຂະແໜງການອ້ອມຂ້າງຂອງພະແນກ ແລະ ພາກສ່ວນຕ່າງໆພາຍໃນແຂວງ. ສຳລັບການແຂ່ງຂັນຄູ່ກິດຕິມະສັກ ລະຫວ່າງທີມນັກກິລາຄະນະນຳພະແນກກະສິກຳ ແລະ ສິ່ງແວດລ້ອມ ພົບກັບທີມນັກກິລາອາວຸໂສຮ່ວມໃຈ ເຊິ່ງເປັນຄູ່ເປີດສະໜາມກ່ອນ. ບັນຍາກາດຂອງການແຂ່ງຂັນແມ່ນເຕັມໄປດ້ວຍຄວາມຄຶກຄື້ນ ແລະ ມ່ວນຊື່ນເປັນພິເສດ. ຜົນການແຂ່ງຂັນຈົບລົງ 2 ຕັ້ງ, ທີມອາວຸໂສຮ່ວມໃຈ ຜູ້ທີ່ມີອາຍຸກະສຽນສູງກວ່າ ແລະ ປະສົບການໃນການຍິງບານແມ່ນຢຳກວ່າ ຈຶ່ງສາມາດເອົາຊະນະທີມຄະນະນຳພະແນກກະສິກຳ ແລະ ສິ່ງແວດລ້ອມໄປຢ່າງງາມ 5 ປະຕູຕໍ່ 4. ສຳລັບສີ່ທີມຈາກສີ່ຂະແໜງການຫຼັກທີ່ແຂ່ງຂັນຊິງຂັນຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ເປັນການແຂ່ງຂັນທີ່ດຸເດືອດທີ່ສຸດ. ນັກກິລາແຕ່ລະທີມໄດ້ເຮັດສຸດຄວາມສາມາດຂອງຕົນ. ການຈັດກິດຈະກຳແຂ່ງຂັນກິລາມິດຕະພາບຄັ້ງນີ້ ລ້ວນແຕ່ມີຄວາມໝາຍຄວາມສຳຄັນຢ່າງເລິກເຊິ່ງຕໍ່ກັບການພັດທະນາປະເທດຊາດ ແລະ ການປົກປັກຮັກສາສັງຄົມ, ໂດຍສະເພາະວັນປູກຕົ້ນໄມ້ແຫ່ງຊາດ ແລະ ວັນສິ່ງແວດລ້ອມແຫ່ງຊາດ ເປັນການປູກຈິດສຳນຶກໃຫ້ທົ່ວປວງຊົນລາວ ຮ່ວມແຮງຮ່ວມໃຈກັນປົກປັກຮັກສາທຳມະຊາດ, ຟື້ນຟູປ່າໄມ້ ແລະ ຄຸ້ມຄອງລະບົບນິເວດຂອງບ້ານເຮົາໃຫ້ອຸດົມສົມບູນ, ເປັນສີຂຽວ ແລະ ຍືນຍົງ. ຄຽງຄູ່ກັນນັ້ນ, ວັນເດັກນ້ອຍສາກົນກໍແມ່ນວັນທີ່ພວກເຮົາທຸກຄົນຕ້ອງຮ່ວມໃຈກັນເບິ່ງແຍງ ແລະ ສ້າງເງື່ອນໄຂອັນດີງາມໃຫ້ແກ່ເດັກນ້ອຍ ເຊິ່ງເປັນໜໍ່ແໜງ ແລະ ເປັນອະນາຄົດຂອງຊາດ, ເພື່ອໃຫ້ເຂົາເຈົ້າໄດ້ເຕີບໃຫຍ່ຂຶ້ນມາໃນທ່າມກາງທຳມະຊາດ ແລະ ສັງຄົມທີ່ອຸດົມສົມບູນ. ຜົນການແຂ່ງຂັນຈົບລົງ, ທີມນັກກິລາຈາກຂະແໜງປ່າໄມ້ໄດ້ອັນດັບສຸດທ້າຍ, ຂະແໜງທີ່ດິນຍາດໄດ້ພຽງອັນດັບທີສາມ, ທີມບໍລິຫານພະແນກໄດ້ອັນດັບທີສອງ, ຊະນະເລີດແມ່ນທີມຂະແໜງສິ່ງແວດລ້ອມ, ຕາງໜ້າຄະນະພະແນກໄດ້ຜັດປ່ຽນກັນຂຶ້ນມອບຂັນລາງວັນໃຫ້ທີມນັກກິລາຢ່າງສົມກຽດ.